ຫາກກໍລະນີທີ່ມີແອັບ XM ລູກຄ້າຢ່າລືມລົບແອັບຂອງ XM ອອກກ່ອນເດີ້, ຫຼັງຈາກນັ້ນຄລິກລິງສະໝັກເຂົ້າໄປເລີຍ. ໃຫ້ລູກຄ້າປ້ອນ Gmail ທີ່ລູກຄ້າໃຊ້ຢູ່ປັດຈຸບັນ. ສຳລັບບລັອກທີ 2 ຈະເປັນການສ້າງລະຫັດຜ່ານ. ໃນການສ້າງລະຫັດຜ່ານຕ້ອງມີຕົວພິມນ້ອຍ, ພິມໃຫຍ່, ມີຄວາມຍາວ 10 ຫາ 15 ຕົວອັກສອນ, ມີຕົວເລກຢ່າງໜ້ອຍໜຶ່ງໂຕ ແລະ ຕົວອັກສອນພິເສດເຊັ່ນສີ່ຫຼ່ຽມ. ຫຼັງຈາກນັ້ນກົດປ້ອນທີ່ນີ້ ແລ້ວໃຫ້ລູກຄ້າໃສ່ລະຫັດພັນທະມິດຕາມນີ້ເລີຍ NOUDIB ເປັນຕົວອັກສອນໃຫຍ່. ຫຼັງຈາກສຳເລັດແລ້ວ ຕິກໄປທີ່ຂ້າພະເຈົ້າຍອມຮັບທີ່ຈະໄດ້ຮັບ Gmail ການສື່ສານຕ່າງໆ ແລ້ວກົດລົງທະບຽນໄດ້ເລີຍ. ຫຼັງຈາກນັ້ນໃຫ້ລູກຄ້າເຂົ້າໄປກວດສອບຢູ່ທີ່ແອັບ Gmail ກໍຈະມີຂໍ້ຄວາມຂອງ XM ເຕືອນເຂົ້າມາ ແລ້ວໃຫ້ລູກຄ້າຄລິກເຂົ້າໄປເລີຍ. ຫຼັງຈາກນັ້ນກົດຢືນຢັນ Gmail ຂອງທ່ານ. ຂັ້ນຕອນນີ້ສາມາດເປີດຜ່ານ Google ຫຼື Google Chrome ກໍໄດ້. ມາເຖິງຂັ້ນຕອນນີ້ແມ່ນໃຫ້ຄລິກໄປທີ່ຍອມຮັບທັງໝົດ. ຫາກມີໜ້າຕ່າງນີ້ໂຊຂຶ້ນມາ ແມ່ນໃຫ້ເຮົາໃສ່ Gmail ແລະ ລະຫັດຜ່ານທີ່ເຮົາຕັ້ງລ່າສຸດຫວ່າງກີ້ນີ້. ຫຼັງຈາກນັ້ນກົດເຂົ້າສູ່ລະບົບ ກໍຈະມີການຢືນຢັນຕົວຕົນນີ້ໂຊຂຶ້ນມາ ເຊິ່ງຈະມີ Gmail ເຕືອນຫາ ແມ່ນໃຫ້ເຮົາພິມຕົວເລກ OTP ໃສ່. ຫຼັງຈາກສຳເລັດແລ້ວກົດຢືນຢັນລະຫັດໄດ້ເລີຍ. ແລະ ນີ້ກໍຈະເປັນໜ້າຕ່າງຂອງ XM ໃຫ້ເຮົາຄລິກເຂົ້າໄປທີ່ນີ້ເພື່ອຢືນຢັນຕົວຕົນ ແລ້ວໃຫ້ຄລິກໄປທີ່ການຢືນຢັນຕົວຕົນ. ມາຂັ້ນຕອນນີ້ແມ່ນໃຫ້ເຮົາພິມໝາຍເລກໂທລະສັບ ຫຼື ເບີໂທລະສັບຂອງເຮົາເຂົ້າໄປ. ຫຼັງຈາກນັ້ນກົດຮັບລະຫັດ. ມາເຖິງຂັ້ນຕອນນີ້ຈະເປັນລະຫັດ OTP ຈະຖືກສົ່ງໄປຍັງເບີໂທລະສັບຂອງເຮົາ. ຫຼັງຈາກທີ່ເຮົາປ້ອນສຳເລັດແລ້ວ ແມ່ນໃຫ້ກົດຢືນຢັນໄດ້ເລີຍ. ມາໜ້ານີ້ແມ່ນໃຫ້ເຮົາປ້ອນຂໍ້ມູນສ່ວນໂຕຂອງເຮົາເຂົ້າໄປ, ນັ້ນກໍຄືຊື່, ນາມສະກຸນ ແລະ ວັນເດືອນປີເກີດ. ສຳລັບຊື່ກາງແມ່ນບໍ່ໃສ່. ຫຼັງຈາກນັ້ນກົດດຳເນີນການຕໍ່. ມາໜ້ານີ້ແມ່ນໃຫ້ເຮົາປ້ອນທີ່ຢູ່, ເມືອງ, ໝາຍເລກຖະໜົນ, ຖ້າເຮົາບໍ່ຮູ້ແມ່ນໃສ່ຊື່ບ້ານ. ສຳລັບລະຫັດໄປສະນີ ຖ້າບໍ່ມີແມ່ນໃຫ້ໃສ່ຕາມນີ້ເລີຍ. ຫຼັງຈາກນັ້ນກົດດຳເນີນການຕໍ່ໄປ. ເຂົ້າມາໜ້ານີ້ຈະເປັນລາຍລະອຽດການຕອບຂໍ້ມູນການເງິນຂອງລູກຄ້າ, ໃສ່ຕາມນີ້ໄດ້ເລີຍ. ເຈົ້າໄດ້ວາງແຜນເປັນ USDT ທີ່ຈະຝາກຕໍ່ປີຈຳນວນເທົ່າໃດ? ໃສ່ 0 ຫາ 20,000. ສອງ ຈຸດປະສົງທີ່ເຈົ້າຕ້ອງການເປີດບັນຊີເທຣດ, ໂຕນີ້ເຮົາຈະໃສ່ເປັນເພື່ອເກັງກຳໄລໄລຍະສັ້ນ. ຂໍ້ທີ 3 ໂປດລະບຸສະຖານະການຈ້າງງານ, ເຊິ່ງໜູຈະໃສ່ເປັນນັກສຶກສາ. ຂໍ້ທີ 4 ໂປດລະບຸລາຍໄດ້ຕໍ່ປີ, ໃສ່ 0 ຫາ 25,000. ຂໍ້ທີ 5 ໂປດລະບຸແຫຼ່ງທີ່ມາຂອງເງິນທຶນ, ເຊິ່ງໜູຈະໃສ່ເປັນເງິນຈາກການຊື້ຂາຍ. ແລະ ຂໍ້ສຸດທ້າຍ ໂປດລະບຸຄວາມມັ່ງຄັ່ງ, ເຊິ່ງໜູຈະໃສ່ເປັນນ້ອຍກວ່າ 50,000. ຫຼັງຈາກສຳເລັດແລ້ວກົດດຳເນີນການຕໍ່. ເຮົາຈະມາກັບໜ້ານີ້. ຖ້າເຮົາເປັນນັກລົງທຶນທີ່ເຄີຍເທຣດມາແລ້ວໃຫ້ກົດໃສ່, ຖ້າບໍ່ເຄີຍເທຣດແມ່ນໃຫ້ກົດໄມ່ໃສ່. ຖ້າກົດໄມ່ໃສ່ ລາວກໍຈະມີເງື່ອນໄຂຕ່າງໆເນາະ, ແມ່ນໃຫ້ເຮົາອ່ານແລ້ວກໍທຳຄວາມເຂົ້າໃຈ. ຫຼັງຈາກນັ້ນກົດຕິກ ແລ້ວກົດດຳເນີນການຕໍ່. ມາໜ້ານີ້ຈະເປັນຂັ້ນຕອນສຸດທ້າຍ, ຂັ້ນຕອນການຢືນຢັນຕົວຕົນ, ນັ້ນກໍຄືກົດດຳເນີນການຕໍ່ໄປ. ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ເລີ່ມການກວດສອບຢືນຢັນ. ກົດຕົກລົງ ແລະ ການດຳເນີນການ. ໃຫ້ເຮົາເລືອກເອກະສານທີ່ເຮົາຈະຕ້ອງການໃຊ້, ເຊິ່ງໜູໃຊ້ບັດປະຊາຊົນ, ຈະເລືອກເປັນບັດປະຊາຊົນ. ຂັ້ນຕອນນີ້ກໍຄືຂັ້ນຕອນການຖ່າຍເອກະສານ, ກົດດຳເນີນການຕໍ່ໄດ້ເລີຍ ແລະ ກົດອະນຸຍາດ. ໃຫ້ເຮົາຖ່າຍເອກະສານຂອງເຮົາຕາມຂອບນີ້ເລີຍ. ສຳລັບຂັ້ນຕອນນີ້ຈະເປັນຂັ້ນຕອນການສະແກນໜ້າ. ໃຫ້ເຮົາກົດດຳເນີນການ. ສຳລັບຂັ້ນຕອນນີ້ແມ່ນຈະເປັນການສະແກນໜ້າ. ໃຫ້ເຮົາໝູນໜ້າແບບນີ້. ຂັ້ນຕອນສຸດທ້າຍຢືນຢັນທີ່ຢູ່ ແມ່ນໃຫ້ເຮົາເພີ່ມຮູບ ແລະ ໃຫ້ເຮົາຖ່າຍຮູບເຮົາຈັບບັດປະຈຳໂຕເອກະສານເພີ່ມລົງໄປ ແລະ ຫຼັງຈາກນັ້ນຈະມີ Gmail ເຕືອນຫາວ່າເອກະສານເຮົາຜ່ານຫຼືຍັງ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການສະໝັກບັນຊີກັບ XM. ສອນເຊື່ອມບັນຊີເທຣດໃນໂບຣກຂອງ XM. ເປີດໜ້າຕ່າງຂອງ XM ເຂົ້າມາ, ຫຼັງຈາກນັ້ນຄລິກເຂົ້າໄປທີ່ບັນຊີຈິງ. ມາເຖິງຂັ້ນຕອນນີ້ໃຫ້ຄລິກເຂົ້າໄປທີ່ເພີ່ມບັນຊີໃໝ່. ສາມາດເລືອກເປີດເປັນບັນຊີຈິງ ຫຼື ບັນຊີທົດລອງກໍໄດ້. ສ່ວນໂຕແມ່ນຸດຈະເລືອກເປັນບັນຊີຈິງ, ເລືອກເປັນ MT5. ມາເຖິງຂັ້ນຕອນນີ້ກໍຈະເປັນປະເພດບັນຊີ, ເຮົາສາມາດເປີດເປັນ Standard, Micro, Ultra, Low ຫຼື ອີ່ຫຍັງຕ່າງໆເນາະ, ຊຶ່ງນຸດເອງຈະເລືອກໃຊ້ເປັນ Standard. ກົດດຳເນີນຕໍ່ໄປ. ມາເຖິງຂັ້ນຕອນນີ້ຈະເປັນຂັ້ນຕອນການເລືອກ Leverage ເນາະ. ສຳລັບ Leverage ທີ່ນຸດໃຊ້, ນຸດຈະໃຊ້ 1,000 ເນາະ, ຊຶ່ງມັນກໍມີນັບຕັ້ງແຕ່ 5 ຫາ 1,000. ເຮົາສາມາດເລືອກໃຊ້ໄດ້ທຸກ Leverage ເລີຍ. ແລະ ທີ່ສຳຄັນເນາະ, ຫຼັງຈາກນັ້ນຢ່າລືມມາກົດທີ່ປ້ອນທີ່ນີ້, ຊຶ່ງໂຕນີ້ຈະເປັນລະຫັດພັນທະມິດເນາະ. ໃຜທີ່ຢາກເຂົ້າມາເປັນສາຍງານດຽວກັນ, ມີຫຼາກຫຼາຍໂປຣໂມຊັນຢູ່ປະຈຳເນາະ. ສຳລັບໃຜທີ່ຢາກເຂົ້າມາກໍສາມາດໃສ່ລະຫັດພັນທະມິດຕາມນີ້ໄດ້ເລີຍ. ຫຼັງຈາກນັ້ນກົດຕິກແລ້ວກົດດຳເນີນຕໍ່. ເປີດບັນຊີສຳເລັດແລ້ວ ຈະມີຂໍ້ຄວາມເຕືອນຫາທາງ Gmail ໃຫ້ເຮົາເຂົ້າໄປກວດສອບເບິ່ງຂໍ້ຄວາມຢູ່ທີ່ Gmail. ເມື່ອສຳເລັດແລ້ວໃຫ້ດາວໂຫຼດແອັບຂອງ MT5 ເຂົ້າມາ ແລ້ວໃຫ້ເຮົາຄລິກເຂົ້າໄປເລີຍ. ຖ້າຂຶ້ນໜ້າຕ່າງນີ້ໂຊຂຶ້ນມາ ໃຫ້ກົດໄຂວ້ຕີນກາອອກ. ໜ້າຕ່າງນີ້ຈະເປັນໜ້າຕ່າງຄົ້ນຫາໂບຣກເກີເນາະ. ຖ້າຂອງໃຜບໍ່ຂຶ້ນໜ້ານີ້ ແມ່ນໃຫ້ກົດໄປທີ່ຕັ້ງຄ່າ ແລ້ວກົດເຂົ້າໄປທີ່ເພີ່ມບັນຊີໃໝ່. ສຳລັບການຄົ້ນຫາຊື່ໂບຣກເກີ ຫຼື ເຊີເວີເນາະ ແມ່ນໃຫ້ເຮົາກວດສອບຄືນຢູ່ທີ່ Gmail ນັ້ນ. ຫຼັງຈາກນັ້ນໃຫ້ຄລິກເຂົ້າໄປເລີຍ, ຊຶ່ງວ່າຂັ້ນຕອນນີ້ຈະເປັນຂັ້ນຕອນສຳຄັນເນາະ, ການເລືອກເຊີເວີ ໃຫ້ເຮົາເບິ່ງເຊີເວີຄືນ. ໃນ Gmail ຂອງເຮົາຈະເປັນ MT5 8 ເນາະ, ເຮົາຕ້ອງເລືອກເປັນເຊີເວີຂອງເລກ 8 ຊຶ່ງວ່າຂອງແຕ່ລະຄົນບໍ່ຄືກັນ, ຂອງເຮົາຂຶ້ນໂຕໃດກໍໃສ່ໂຕນັ້ນຕາມ Gmail ເລີຍ. ທີນີ້ໃຫ້ເຮົາມາໃສ່ຂໍ້ມູນຊື່ການລົງຊື່ເຂົ້າໃຊ້, ໂຕນີ້ຈະເປັນເລກ ID. ຂອງເຮົາເນາະ ພິມໃສ່ເລີຍ. ໃນສ່ວນຂອງລະຫັດຜ່ານໂຕນີ້ ໃຫ້ເຮົາໃສ່ລະຫັດຜ່ານໂຕທີ່ເຮົາລັອກອິນເຂົ້າສູ່ລະບົບຫັ້ນແຫຼະ ຫຼື ລະຫັດຜ່ານຕອນທີ່ເຮົາຕັ້ງ XM ຫັ້ນແຫຼະເນາະ ລະຫັດດຽວກັນເລີຍ. ຫຼັງຈາກທີ່ເຮົາໃສ່ສຳເລັດແລ້ວ ໃຫ້ຄລິກລົງຊື່ເຂົ້າໃຊ້ ຖ້າແປັບໜຶ່ງເນາະ. ຖ້າຫາກວ່າມັນຂຶ້ນ 0.00 ແບບນີ້ ແປວ່າການເປີດບັນຊີຂອງເຮົາສຳເລັດເປັນທີ່ລຽບຮ້ອຍ.